ເວົ້າເລື່ອງພີ່ນ້ອງຂ້ອຍນະ ຢ່າສູ່ຈາຫຼາຍ ຢ່າສູ່ຈາ. ຂ້ອຍດ່າພີ່ນ້ອງຂ້ອຍເອງ. ຂ້ອຍເຄີຍຢາຍເງິນນະ ບໍ່ວ່າແຕ່ຜູ້ນ້ອຍຜູ້ໃຫຍ່ ຂ້ອຍໃຫ້ໝົດ. ລູກຂ້ອຍເອົາມາແຕ່ໄຊຍະບູລີ ຈຳເມືອງຊອນ ຈຳຊຳຊຸມ ຈຳແສນຫວຽດ ເງິນ 1000 ກີບບໍ່ເຄີຍໄດ້ນຳພີ່ນ້ອງນະ ສາບານ ຜ່າຕັດຄໍນີ້ ຜ່າໂລດ. ຜູ້ໃດເອົາເງິນ 1000 ກີບ ຫຼື 2000 ແຍ່ນະ ແຕ່ຂ້ອຍເຄີຍຢາຍ ຂ້ອຍກໍເຄີຍໃຫ້. ບໍ່ແມ່ນພີ່ນ້ອງກໍຢ່າ ຜູ້ເຖົ້າຜູ້ແກ່ຂ້ອຍເຄີຍໃຫ້. ພວກເຈົ້າບໍ່ຢາໃຈຂ້ອຍບໍ່? ພວກເຈົ້າຢາກໄດ້ເງິນກັບຕີນກັບມືຂ້ອຍບໍ່? ພວກເຈົ້າວ່າລວຍນະ ແມ່ນຫຍັງ? ພວກເຈົ້າວ່າມີເຮືອນ ແລ້ວຂ້ອຍບໍ່ມີຫຍັງນະ ຂ້ອຍຍັງໃຫ້ພວກເຈົ້າໄດ້. ລູກຂ້ອຍ 1000 ກີບນີ້ສາບານໂລດ ຂ້ອຍນົບຟ້ານົບດິນນະ. ພວກເຈົ້າແມ່ນຫຍັງ? ຢາກໄດ້ເງິນຕີນມືຂອງຄົນອື່ນບໍ່? ຂ້ອຍຖາມບ່ວງນີ້ ຖາມພີ່ນ້ອງແຖວເມືອງຊອນ ຫຼືແຖວເມືອງຮຽມ ປັນຍາພວກເຈົ້າແມ່ນຫຍັງ ຫາເງິນບໍ່ໄດ້ບໍ່? ຢາກໄດ້ເງິນນຳມືຂ້ອຍບໍ່? ຂ້ອຍວ່າຂ້ອຍບໍ່ຈາ ເຂົາຈາຫຼາຍກວ່າຂ້ອຍນະ. ພີ່ນ້ອງຂ້ອຍນະ ເຂົາຈາຫຼາຍກວ່າຂ້ອຍນະ. ລູກຂ້ອຍຍັງບໍ່ໄດ້ເງິນນຳເຂົາຈັກກີບ. ມືເຂົາຫາເງິນໄດ້ເທົ່າໃດ ເຮືອນເຂົາໄດ້ເທົ່າໃດ.